ເອົາ ມາຢ້ຽມຢາມສະຖານທີ່ອ້າຍຮັກເນາະ ຢູ່ບ້ານໜອງແດ້ນີ້ ມາເບິ່ງກາເຟກາງລາວນີ້ ໂອ້ຍ ງາມຫຼາຍ. ມັນຊິບໍ່ເຫັນແດ່ເດີນີ້ ເພາະວ່າມັນສູງ ກາເຟກາງ ເຫັນບໍ່ ໝາກມັນນີ້. ນີ້ເດ້ ສູງນີ້ ໝາກກາເຟກາງນີ້ ໂອ້ ແລ້ວປະມານຢູ່ 2 ເຮັກຕາປາຍເນາະ ແມ່ນເບິດອັນນີ້ ຕົ້ນກາເຟກາງອັນນີ້ ໄປທາງນີ້. ໂອ້ຍ ໝາກນີ້ຈະບໍ່ຫຼາຍເທົ່າກາເຟທຳມະດາ ແຕ່ວ່າມັນເປັນລາຄາເດ້ນີ້ ກາເຟກາງ ເຫັນບໍ່ນີ້ ນີ້ ນີ້ ນີ້ຕົວຕ່ຳມັນເຫັນໝາກມັນນີ້ ເຫັນບໍ່? ເຂົ້າໄປໄດ້ບໍ່ໄດ້ ໄດ້ຖາກເດ້ນີ້ ເຫັນບໍ່? ໝາກມັນນີ້ ນີ້ໝາກບັກກາເຟກາງນີ້ ໂອ້ຍ ແມ່ນເບິດອະ ຢູ່ເທິງພຸ້ນ ສູງນີ້ ໂອ້ຍ ໂຫດຫຼາຍລະ ໃບຂຽວອີ່ຫຼີ. ສວນນີ້ 2 ເຮັກຕາປາຍ ຄັກຫຼາຍ ມາບັນຍາກາດນີ້ ມາເຫັນມາຢ້ຽມນະ ຢູ່ແຕ່ສູນຫຼາຍກໍບໍ່ໄດ້ ອອກມາຢຽດເສັ້ນຢຽດສາຍແດ່. ເພິ່ນຊິປີ້ງໄກ່ສູ່ກິນບໍ່ມື້ນີ້? ນະ ກາເຟເພິ່ນ ນີ້ແຫຼະ ມາພີ້ ໂອ້ຍ ເອົາໄປຫຼາຍບໍ່ໄດ້ເດ້ນີ້ ນີ້ ຕົວນີ້ ງ່າຢ່ອນລົງມານີ້ ເຂົາເອີ້ນກາເຟກາງນີ້ ກາເຟກາງນີ້ ນີ້ເດ້ ໝາກກາເຟກາງນີ້ ນີ້ ສູງ ຕຶບ ແມ່ນເບິດອັນນີ້ ເຂົ້າໄປໃນພຸ້ນ ທາງຫຼັງນີ້ແມ່ນເບິດ. ຄັກຫຼາຍບັນຍາກາດນີ້ ແມ່ນແລ້ວນີ້ ຕົ້ນພ້າວນີ້ ຄັກໆຫຼາຍນີ້ ທຳມະຊາດ ໂອ້ຍ ຫາແດດຍາກ ບໍ່ມີດອກແດດນີ້ ມັນບໍ່ມີແລ້ວນີ້. ຕົວນີ້ຫັ້ນປິດ ມັນຫັກມັນແຫວ່ງນີ້ ມີແມງໄມ້ເດ້ ບຽດບຽນຄືກັນເດ້ ບໍ່ແມ່ນຮັກສາສີດຢາ ຢາບຳລຸງດອກ ບໍ່ແມ່ນຢາແນວອື່ນດອກ. ເອົາ ໂອ້ໂຫ.